ມື້ນີ້ກະທາງອ້າຍໝື່ນເພິ່ນ ພີ່ນ້ອງເອີຍ ກະມາຫາທາງວາລາເນາະ ມາຫາຢູ່ຮອດບ່ອນຢູ່ເລີຍພີ່ນ້ອງ. ເຮົາກະໄດ້ນັດກັບເພິ່ນໄວ້ເນາະ. ສະບາຍດີ. ສະບາຍດີ. ອໍ ສະບາຍດີເບິດສູ່ຄົນເນາະ. ສະບາຍດີ ສະບາຍດີ. ພາກັນນັ່ງເຕັມລົດໄຖເນາະ. ໂດຍ. ສະບາຍດີ. ໂອ້ ມື້ນີ້ເຂົ້າເມືອງ ມື້ນີ້ເປັນຄັ້ງແລກ. ສະບາຍດີ. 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 ສະບາຍດີເດີ. ເອີ ຂໍອະນຸຍາດນຳເພິ່ນກິນນົມຢູ່ພີ່ນ້ອງເອີຍ. ອໍ ພາກັນກິນເຂົ້າກິນນ້ຳເບິດແລ້ວບໍ່ນີ້? ຍັງບໍ່ທັນໄດ້ກິນເຂົ້າ. ໂອ້ ພີ່ນ້ອງເອີຍ ຍໍແຂກກ່ອນພີ່ນ້ອງເອີຍ ຍໍທາງອ້າຍໝື່ນກ່ອນ. ໂອ້ ບໍ່ຮູ້ວ່າຊິອີ່ມຫຼືບໍ່ວະ ເຂົ້າກັນໜ້ອຍດຽວໜຶ່ງ ພີ່ນ້ອງເອີຍ. ອໍ ເອົາ ນັ່ງກິນຖ້າເດີ ດຽວໆ ເຂົ້າກັບ ເບິ່ງໆ ເອົາເຂົ້າມາກ່ອນ. ນີ້ພີ່ນ້ອງເອີຍ ຕິບເຂົ້າຕິບດຽວ ຄົນບັກຫຼາຍໆ ຊິອີ່ມບໍ່ລະບັດນີ້ ເອີ? ເອົາ ນີ້ ເອີ ເຂົ້າກໍຖືມານຳຢູ່ນະ. ໂອ້ ຖືມາຢູ່ເນາະ ແຕ່ລະຄົນເນາະ. ເອົາມາກິນນຳກັນຊະບາດນີ້ ບໍ່ໄດ້ກິນເຂົ້າເຊົ້າຊ້ຳເນາະ. ເອີ ຖືມາຢູ່. ໂອ້ ມີຢູ່ເນາະ ກິນ. ພໍຈັກກະຈັ່ນນີ້ ມື້ຄືນນີ້ໄປເຍືອງໄດ້ນີ້ຮະ ພໍແຊບນີ້ ພີ່ນ້ອງເອີຍ ລອງຊີມນຳເພິ່ນເລີຍ ຈັກວ່າ ເອົາ ເກາະມື ແຊບ ກິນ. ຈ້າ ຈ້າ. ຊິໃຫ້ເພິ່ນເອົາຂຶ້ນເລີຍພີ່ນ້ອງເອີຍ. ທັງເບິດມັນກໍຊິຖືກຢູ່ໝ່ອງລ້ານໜຶ່ງນີ້ແຫຼະພີ່ນ້ອງ ລ້ານໜຶ່ງກັບ 30 ພັນ ແຕ່ຊິຕໍ່ເພິ່ນພີ່ນ້ອງເອີຍ ບໍ່ຮູ້ວ່າຊິຕໍ່ໄດ້ຫຼືບໍ່. ກົດໄລປານໃດ. ນີ້ພີ່ນ້ອງເອີຍ ນີ້ ລະຊິຊື້ອັນນັ້ນໃຫ້ເນາະ ໄລກ້ອນໃຫ້ເນາະ. ເອີ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳ ຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກະທາງອ້າຍໝື່ນເພິ່ນພີ່ນ້ອງເອີຍ ກະມາຫາທາງວາລາເນາະ ມາຫາຢູ່ຮອດບ່ອນຢູ່ເລີຍພີ່ນ້ອງ. ເຮົາກໍໄດ້ນັດກັບເພິ່ນໄວ້ເນາະ. ອັນນີ້ກະບ່ອນວາລາຢູ່ເນາະ ອັນນີ້ກະເຮືອນນັ້ນອາວເນາະພີ່ນ້ອງເນາະ ເຮືອນອາວ. ອັນນັ້ນກະແມ່ນເນາະ ຄືວ່າລູກພີ່ລູກນ້ອງ ຫຼືວ່າ ອັນນ່າ ຢູ່ໃນດິນດອນຕອນຫຍ້າມູນມັງດຽວກັນພີ່ນ້ອງເອີຍ ກັບພໍ່ວາລາກັບອັນວາລາເນາະພີ່ນ້ອງ. ຄືວາລາກໍມາຕັ້ງກະຕ໊ອບຢູ່ໃນນີ້ເນາະພີ່ນ້ອງເນາະ ສູນຈຸດລວມບ່ອນຊ່ວຍເຫຼືອນີ້ກໍຄືກະຕ໊ອບວາລາເນາະ ມາຢູ່ ແລ້ວກະພຸ້ນ ເພິ່ນກໍມາບັກຫຼາຍໆຄົນນະພີ່ນ້ອງເອີຍ ມາຮອດເຮືອນຮອດຊານເຮົາເລີຍພີ່ນ້ອງເອີຍ ບາດນີ້ ປາດໂທ້ ມາແຕ່ເຊົ້າໆພຸ້ນນະນີ້ຮະ. ໂອ້ ສະບາຍດີ. ສະບາຍດີ. ໂອ້ ສະບາຍດີເບິດສູ່ຄົນເນາະ. ສະບາຍດີ ສະບາຍດີ. ພາກັນນັ່ງເຕັມລົດໄຖເນາະ. ໂດຍ. ສະບາຍດີ. ໂອ້ ມື້ນີ້ເຂົ້າເມືອງ ມື້ນີ້ເປັນຄັ້ງແລກ. ສະບາຍດີ. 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 ສະບາຍດີເດີ. ເອີ ຂໍອະນຸຍາດນຳເພິ່ນກິນນົມຢູ່ພີ່ນ້ອງເອີຍ. ອໍ ພາກັນກິນເຂົ້າກິນນ້ຳເບິດແລ້ວບໍ່ນີ້? ຍັງບໍ່ທັນໄດ້ກິນເຂົ້າ. ໂອ້ ວາລາຊິຍໍໄຫວຢູ່ບໍ່ເນາະ ວ່າຂອງກິນພີ່ນ້ອງເອີຍ ທາງອັນພີ່ນ້ອງເພິ່ນເຮັດໃຫ້ກິນ ເພິ່ນກໍຍໍມາແບ່ງມາໃຫ້ວາລາ ມັນ ວາລາກໍແບ່ງກິນຢູ່ພີ່ນ້ອງເອີຍ. ດຽວເຮົາຊິຍໍເຂົ້າຍໍນ້ຳເພິ່ນເນາະ ເພາະວ່າພີ່ນ້ອງ ອັນນ່າ ສອງຫຼັງເຮືອນນີ້ເພິ່ນ ເວລາເພິ່ນໄດ້ເອົາໂຮງອາຫານ ເພິ່ນກໍເຮັດໃຫ້ວາລາມາກິນເນາະ. ວາລາກໍໜຶ້ງເຂົ້າໜຶ້ງຫຍັງ ແລ້ວກໍຊິເອົາອາຫານອີ່ຫຍັງນີ້ມາໃຫ້ເພິ່ນ ຕົວທີ່ ອັນນ່າ ເພິ່ນແບ່ງມາໃຫ້ເນາະ. ເອົາ ໄປເບິ່ງນຳກັນວ່າຊິມີຫຍັງແດ່ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຈັກກະຈັ່ນພີ່ນ້ອງເອີຍ ມື້ຄືນນີ້ ອັນນ່າ ທາງວ່າລູກຫຼານເນາະ ໄປກັບລູກຫຼານພີ່ນ້ອງເອີຍ ໄປເຍືອງ ນີ້ ໄປເຍືອງໄປກ້ານຈັກກະຈັ່ນມື້ຄືນແຫຼະ. ອັນນີ້ກໍລູກຫຼານເພິ່ນໄປຫາປູປາ ແລ້ວກໍເພິ່ນກໍໄປຫາ ແລ້ວແກງໃສ່ຜັກຫວານ ແລ້ວກໍແບ່ງມາໃຫ້ວາລາເນາະ. ນີ້ຈັກກະຈັ່ນກໍໄປເຍືອງນຳກັນ ເພິ່ນກໍແບ່ງເນາະ ແລ້ວມີທັງຂົ້ວແດ່ ອັນນັ້ນແດ່ ທາງວາລາກໍແບ່ງກິນແຫຼະເນາະ. ອັນນີ້ບໍ່ແມ່ນວ່າຂອງອັນຂີ້ເຫຍື້ອໃດ໋ພີ່ນ້ອງ ຕັກໄວ້ໃນໝໍ້ຫຍັງແບ່ງກິນເນາະພີ່ນ້ອງ. ຊິຍໍສູ່ເພິ່ນເນາະ ດຽວຊິຍໍເພິ່ນພີ່ນ້ອງເອີຍ ບາດນີ້. ພີ່ນ້ອງເອີຍ ຍໍແຂກກ່ອນພີ່ນ້ອງເອີຍ ຍໍທາງອ້າຍໝື່ນກ່ອນ. ໂອ້ ບໍ່ຮູ້ວ່າຊິອີ່ມຫຼືບໍ່ວະ ເຂົ້າກັນໜ້ອຍດຽວໜຶ່ງ ພີ່ນ້ອງເອີຍ. ເອົາ ນັ່ງກິນຖ້າເດີ. ດຽວໆ ເຂົ້າກັບເບິ່ງ ເອົາເຂົ້າມາກ່ອນ. ນີ້ພີ່ນ້ອງເອີຍ ຕິບເຂົ້າຕິບດຽວ ຄົນບັກຫຼາຍໆ ຊິອີ່ມບໍ່ລະບັດນີ້ ເອີ ເອົາ ນີ້ ເອີ ເຂົ້າກໍຖືມານຳຢູ່ນະ. ໂອ້ ຖືມາຢູ່ເນາະ ແຕ່ລະຄົນເນາະ. ເອົາມາກິນນຳກັນຊະບາດນີ້ ບໍ່ໄດ້ກິນເຂົ້າເຊົ້າຊ້ຳເນາະ. ເອີ ຖືມາຢູ່ ໂອ້ ມີຢູ່ເນາະ ກິນ. ພໍຈັກກະຈັ່ນນີ້ ມື້ຄືນນີ້ໄປເຍືອງໄດ້ນີ້ຮະ ພໍແຊບນີ້ ພີ່ນ້ອງເອີຍ. ລອງຊີມນຳເພິ່ນເລີຍ ຈັກວ່າ ເອົາ ເກາະມື ແຊບ ກິນ. ຈ້າ ຈ້າ. ແກງອັນປາໃສ່ຜັກຫວານ ແລ້ວກໍໄຂ່ມົດແດງນຳໄດ້ຫາ. ມາກິນມາ ຮ້ອງເຂົາມາກິນນຳໝູ່ແທ້ ເບິດແຫຼະ. ພຸ້ນ ໄທໝື່ນ ພຸ້ນ ພີ່ນ້ອງເອີຍ ໄປຕາມມາອີກສອງຄົນ ມາເຕັມລົດເລີຍເນາະ. ມາເຕັມລົດເລີຍແມ່ນບໍ່? ເອີ ອັນດັບແລກເດ ຊິພາໄປຊື້ບານປະຕູເດີ ບານປະຕູແລ້ວ ແລ້ວກະຊິພາໄປຊື້ເສື້ອຜ້າເດີ ແລ້ວກະຊິຊື້ຜ້າຫົ່ມ ມຸ້ງໝອນໃຫ້ເດີ. ອໍ ພີ່ນ້ອງເອີຍ ກິນ ກິນ ຈ້າ ແຊບບໍ່? ແຊບເນາະ. ແອມອະ ແອມລຶກ ແອມ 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 ເອີ ເອົາມາກິນ ມາກິນ. ເອີ ອໍ ໂທ້ ລູກຫຼານເບິດບໍ່ນີ້ຫາ ພີ່ນ້ອງກັນບໍ່? ໂອ້ ນານໆທີໄດ້ພາກັນເຂົ້າເມືອງເນາະ. ບັກໄກໆໜຶ່ງພີ່ນ້ອງເອີຍ ເພື່ອຊິມາຮອດພີ້. ເພິ່ນຊິໄປຜູ້ດຽວ ໝູ່ກໍຢາກໄປ. ໂອ້ ໄປນຳ ໄປນຳລົດ. ເອີ ໝູ່ກໍຢາກໄປ. ໂດຍ ພີ່ນ້ອງເອີຍ ກິນ ກິນ ມື້ລາກໍມີເທົ່ານີ້ແຫຼະ ຂອງກິນຢ່າຮ້າຍກັນເດີ. ໂດຍ ໂດຍ ພີ່ນ້ອງເອີຍ ແບ່ງກັນກິນ ຈັກຊິເຮັດແນວໃດ. ອັນນີ້ກໍມີແຕ່ວ່າລູກຫຼານໄປຫາ ທາງວາລາກໍໄປຫາກັນ. ໂດຍ ແຖວນີ້ມັນຍັງເປັນທຳມະຊາດຢູ່ພີ່ນ້ອງເອີຍ ຫາຢູ່ຫາກິນກໍຍັງໄດ້ຢູ່. ຂຽດມັນອອກຍາມຄ່ຳກາງຄືນພີ່ນ້ອງ ລູກຫຼານໄປຫາກໍພໍໄດ້ກິນນຳເພິ່ນນີ້ແຫຼະພີ່ນ້ອງເອີຍ. ທາງວາລາມາຢູ່ກໍ ອັນນີ້ກໍຄືເປັນດິນດອນບ່າວຫຼ້າເອງເນາະ ມູນພໍ່ເນາະພີ່ນ້ອງເອີຍ. ເພິ່ນໃຫ້ມາຢູ່ພີ່ນ້ອງເອີຍ ໃຫ້ມາຢູ່ນີ້ເນາະ. ຫຼັງຈາກທີ່ເຮົາຍ້າຍອອກມາແຕ່ພຸ້ນ ຍ້າຍມາທາງເຮືອນບ່າວແກ້ວ ແລ້ວກໍອອກມາຢູ່ພີ້ເລີຍພີ່ນ້ອງເອີຍ. ເພາະວ່ານີ້ດິນດອນຕອນຫຍ້າພີ່ນ້ອງເອີຍ ກໍຫຼາຍຢູ່ພີ່ນ້ອງ. ມັນເປັນດິນມູນພໍ່ ເພິ່ນກໍໃຫ້ມາຢູ່ພີ່ນ້ອງເອີຍ. ແຕ່ວ່າພໍ່ວາລາກໍໄດ້ ເວົ້າງ່າຍໆກໍຄືຈາກໄປແຕ່ດົນແຫຼະ ຕັ້ງແຕ່ອາຍຸ 7-8 ປີ ບໍ່ທັນໄດ້ເຫັນໜ້າພໍ່ຊ້ຳ. ແຕ່ວ່າພີ່ນ້ອງທາງນີ້ເພິ່ນກໍຍັງນັບຖືຢູ່ໄດ໋ພີ່ນ້ອງເອີຍ. ເພິ່ນແບ່ງດິນແບ່ງດອນໃຫ້ ກໍເລີຍມາຢູ່ໃນນີ້ແຫຼະພີ່ນ້ອງເອີຍ. ຢູ່ນຳພີ່ນຳນ້ອງ ອາໄສພີ່ອາໄສນ້ອງນີ້ແຫຼະພີ່ນ້ອງເອີຍ. ທາງນີ້ຕ້ອງຂອບບຸນຂອບຄຸນເພິ່ນພີ່ນ້ອງເອີຍ. ນີ້ແຫຼະ ເດີ່ນກໍຫຼາຍກວ້າງພີ່ນ້ອງເອີຍ. ເດີ່ນວາລາກໍໄດ້ນີ້ ເລີຍຕັດສິນໃຈອອກມາຢູ່ພີ້ເນາະ. ພີ່ນ້ອງເອີຍ ຄືເພິ່ນກໍກິນເປັນຕາແຊບອີ່ຫຼີ. ກິນ ກິນ ຊ່ອຍກັນກິນ. ເອີ ປໍໂທ້ ເຜີແປັບດຽວນະເບິດເລີຍເນາະ. ຫາຍໄປໃສລະພີ່ນ້ອງນີ້? ອໍ ຄືຊິຫິວກັບເຂົ້າກັນເນາະ ແຕ່ລະຄົນເນາະ. ໂອ້ ເອີ ກິນ ກິນພຸ້ນນະ ນ້ຳກິນກໍມີເດີ. ເອີ ແຊບບໍ່ ກິນຈັກກະຈັ່ນ? ແອມບໍ່? ແອມ ແອມລຶບ. ມ່ວນເນາະ ຫຼາຍຄົນກໍໄດ້ເນາະ. ໂດຍ ອັນນີ້ຢາກມານຳແມ່ນບໍ່? ໂດຍ ແຕ່ລະຄົນນີ້ໃດ ອຶ້ນໆເລີຍເນາະ. ພີ່ນ້ອງເອີຍ ກິນໃຫ້ແຊບເດີ ໃຫ້ມັນອີ່ມ. ເອີ ອໍ ພີ່ນ້ອງເອີຍ ເຂົ້າມາບ່ອຍຢູ່ບໍ່? ມາເຈັດສຸມນີ້ ເຂົ້າມາຫາຊື້ຊຸມເຈົ້ານະ ເຄີຍເຂົ້າມາບ່ອຍຢູ່ບໍ່? ເນາະ ມາຕະຫຼອດເນາະ. ນານໆທີຈະໄດ້ມາ ແລ້ວກະເປັນວຽກເປັນງານ ມາຊື້ເຂົ້າຂອງຈະໄດ້ມາເນາະ. ຊື້ເສື້ອຜ້າ ເສື້ອຜ້າພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຊີວິດອັນນ່າ ເຂົາໄອ້ໝື່ນກໍໄດ້ ເປັນແບບນີ້ແຫຼະ ຢູ່ຊົນນະບົດ. ຢາກກິນນ້ຳນະ. ເອີ ພຸ້ນ ຢາກກິນນ້ຳ ເຂົ້າໄປເອົາໃນພຸ້ນ ມີຕຸກນ້ຳອະນາໄມຊື້ໄວ້ຢູ່. ໃຜຢາກກິນນ້ຳໄປເອົາໃນເດີ. ໃຫ້ເພິ່ນຍໍນ້ຳອອກມາພີ່ນ້ອງເອີຍ ຍໍມາກິນຢູ່ນອກ ຄົນມັນຫຼາຍ ຫິວນ້ຳມັນຮ້ອນແຫຼະເນາະ. ໂດຍ ໂດຍ. ແຕ່ວ່າຢາກໄປເນາະ. ໂດຍ. ຖ່າຍຄລິບນີ້ແລ້ວກໍຊິໄດ້ໄປ ພາເພິ່ນໄປຊື້ບານປະຕູກ່ອນພີ່ນ້ອງເອີຍ. ບານປະຕູນີ້ກໍຊິເປັນເງິນຂອງທາງອັນອ້າຍດອນເນາະ ແລ້ວກໍທາງແມ່ນ້ອຍຢູ່ທາງອັນອາເມລິກາພຸ້ນແຫຼະພີ່ນ້ອງເອີຍເນາະ. ເພິ່ນກໍໄດ້ຝາກມາໃຫ້ທາງອັນບ່າວຫຼ້າ ອັນນ່າ ທັງເບິດກະ 300 ພີ່ນ້ອງ ແລ້ວກະອີກ 100 ເພິ່ນກະຊ່ວຍເຫຼືອທາງທີມງານເນາະ ທັງບ່າວນ້ອຍ ບ່າວພອນ ບ່າວຫຼ້າເນາະ. ກະທາງບ່າວຫຼ້າກະໄດ້ໃຫ້ທັງບ່າວພອນ ແລ້ວກະບ່າວນ້ອຍເປັນທີ່ຮຽບຮ້ອຍແລ້ວ ກະຕ້ອງຂອບບຸນຂອບຄຸນເພິ່ນເນາະ ທາງອ້າຍດອນຢູ່ທາງອາເມລິກາ ຊ່ວຍເຫຼືອຄອບຄົວອັນອ້າຍໝື່ນເນາະ ແລ້ວກະຍັງເຫຼືອຢູ່ 200 ບ່າວຫຼ້າກະອັນນ່າ ໃຊ້ຈ່າຍເຂົ້າໄປໃນການເຈາະນ້ຳບາດານ. ມື້ນັ້ນເພິ່ນກະໄປຫາຢືມລົດໄຖ ຢືມກະພຸຍເຂົາ ແລ້ວກະໃຊ້ຈ່າຍໄປ 500,000 ເນາະ ມັນຍັງເຫຼືອຢູ່ 3 ລ້ານ 7 ເນາະ. 3 ລ້ານ 7 ນີ້ເຮົາຊິຊື້ເປັນອັນນັ້ນເດີ ຕະປູນີ້ພໍບໍ່? ຕະປູ ເອົາຕະປູນະ ຕະປູຕອກສັງກະສີ. ໜຶ່ງຕະປູເນາະ ໂດຍ ສອງບານປະຕູກັບອັນວົງກົບເນາະ ໂດຍ ແລະເຫຼືອຈັ່ງໃດກໍຈັ່ງວ່າກັນອີກທີໜຶ່ງເນາະ ໂດຍ ໂດຍ ແຕ່ວ່າໃນສ່ວນຂອງເສື້ອຜ້ານີ້ເປັນເງິນຂອງທາງແມ່ທ່ອນແກ້ວເດີ ໂດຍ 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 ແລ້ວກະສ່ວນຂອງອັນສາດເນາະ ຜ້າຫົ່ມ ມຸ້ງໝອນ ເປັນຂອງແມ່ຕູ້ເດີ ໂດຍ ໂດຍ ເຮົາຊິເຮັດເປັນສາມຄລິບພີ່ນ້ອງເອີຍ ເຮັດໃຫ້ເພິ່ນເນາະ ເພາະວ່າເປັນຈຸດປະສົງຂອງຜູ້ໃຫຍ່ເນາະ ກິນໃຫ້ມັນອີ່ມເດີ. ບາດນີ້ເບິ່ງ ຊິເບິ່ງ ໂອ້ ຫຼາຍຄົນກໍແຊບໄດ໋ພີ່ນ້ອງ ກິນ ນີ້ຜັກຫວານນີ້ຄຸຍໃສ່ໂລດ ແຊບຕົວນະ ກິນໃຫ້ມັນອີ່ມໆ ອີ່ມຢູ່ບໍ່? ມາແຕ່ເດິກໆພຸ້ນແມ່ນບໍ່ນີ້? ແມ່ນລະ ປໍ ແຕ່ປະມານ 7 ໂມງ 7 ໂມງເຊົ້າ ມາຮອດນີ້ກໍ 9 ໂມງພີ່ນ້ອງເອີຍ ໂດຍ ໂດຍ ແມ່ນລະ ເນາະ 8 9 ໂມງ ໄປ 2 ຊົ່ວໂມງ 2 ຊົ່ວໂມງເນາະ ແມ່ນລະ ເພື່ອຈະໄດ້ອອກໄປ ກໍພໍດີຫິວເຂົ້າຫິວນ້ຳ ກິນໃຫ້ມັນອີ່ມ ຄຸຍໃສ່ໂລດ ນີ້ໆ ແກງຫາ ເສຍດາຍ ແກງຜັກຫວານພີ່ນ້ອງເອີຍ ໃສ່ໄຂ່ມົດແດງ ແລ້ວກໍມີປາແດ່ ອຸ້ຍ ຈັກຈັ່ນພີ່ນ້ອງເອີຍ ອູປູອູປາ ລູກຫຼານເພິ່ນໄປຫາມື້ວານນີ້ ໄປສະໃນຫ້ວຍນີ້ແຫຼະພີ່ນ້ອງເອີຍນີ້ ໂດຍ ແຕ່ນັ້ນມັນມີຫ້ວຍສະ ຫ້ວຍບໍ່ຫຼາຍເອງຫັ້ນແຫຼະ ໂດຍ ອະນາຄົດຕໍ່ໄປກໍຈັກຊິເຮັດຈັ່ງໃດ ອັນນ່າ ຖ້າມີງົບປະມານກໍວ່າຊິດຸດເປັນນາຢູ່ນີ້ພີ່ນ້ອງເອີຍ ມັນຫາກບໍ່ມີງົບພີ່ນ້ອງເອີຍ ຈະເຮັດຈັ່ງໃດ ກໍໄດ້ແຕ່ຢູ່ປານນີ້ແຫຼະ ໂດຍ ກະເຮັດກະຕັບນ້ອຍໆຢູ່ນີ້ພີ່ນ້ອງເອີຍ ກໍວ່າຢາກເຮັດເຮືອນເຮັດຊານຢູ່ ມັນຫາກບໍ່ມີເງິນ ແມ່ນແຫຼະ ເຮົາໄດ້ສ່ຳນີ້ເຮົາກໍດີໃຈແຫຼະນີ້ ໂອ້ ດີໃຈແລ້ວ ສ່ຳນີ້ພໍໄດ້ຢູ່ໄປເນາະ ແມ່ນແຫຼະ ແຕ່ວ່າຊ່ອຍຄົນອື່ນນະຊ່ອຍໄດ້ ໂດຍ ຊ່ອຍຕົວເອງກະໄດ້ສ່ຳນີ້ແຫຼະ ແມ່ນແຫຼະ ດີໃຈແຫຼະ ກໍໄດ້ສ່ຳນີ້ ເຮົາກໍພູມໃຈດີໃຈ ເອົາ ຄືວ່າແຫຼະ ເພິ່ນກະຊ່ອຍອັນສະເພາະຄົນທຸກຍາກອີ່ຫຼີເນາະ ສຳລັບວາລາກະ ອັນນ່າ ຖາມວ່າມີບໍ່ ກະພໍໄດ້ໃຊ້ໄດ້ຈ່າຍຢູ່ ໄດ້ໃຊ້ໄດ້ຈ່າຍນຳເພິ່ນຫັ້ນແຫຼະ ແມ່ນແຫຼະ ເພິ່ນຊ່ອຍມາທັງແມ່ຂອນແກ້ວ ແມ່ຕູ້ USA ແລ້ວກະທັງແມ່ຕູ້ນົງເນາະ ແລ້ວກະຜູ້ໃຫຍ່ຫຼາຍໆທ່ານທີ່ເພິ່ນຝາກມາ ແມ່ນແຫຼະ ກະພໍໄດ້ໃຊ້ນຳເພິ່ນເນາະ ພໍໄດ້ຄ່ານ້ຳມູກນ້ຳມັນ ຄ່າຢູ່ຄ່າກິນພີ່ນ້ອງເອີຍເນາະ ກໍຕ້ອງຂອບບຸນຂອບຄຸນເບິດຜູ້ໃຫຍ່ໃຈດີທຸກໆທ່ານທີ່ຊ່ອຍເນາະ ໂດຍ ຊ່ອຍທັງຄອບຄົວຄົນທຸກຍາກ ຊ່ອຍທັງວາລາແດ່ເນາະ ໂດຍ ຫຼັກໆກະທັງແມ່ຕູ້ພີ່ນ້ອງເອີຍ ເພິ່ນກະເອັນດູເມດຕາສົງສານທັງຄອບຄົວວາລາເນາະ ເພິ່ນກະຊ່ອຍແຕ່ພຸ້ນມາພີ້ ແລ້ວກະທັງແມ່ທ່ອນແກ້ວເນາະ ແລ້ວກະທັງແມ່ຕູ້ນົງນຳແດ່ພີ່ນ້ອງເອີຍ ເອົາ ເຮົາມາເຫັນຊຸມເຈົ້າຊີ້ກະອີ່ມຢູ່ບໍ່? ອີ່ມແລ້ວ ມີແຮງນຳພີ່ນ້ອງເອີຍ ມີກະສູ້ໆເດີ ຕະກີ້ຫິວແລ້ວເນາະ ໂດຍ ແມ່ນແລ້ວ ເພິ່ນອອກມາຈົນບໍ່ໄດ້ພາກັນກິນເຂົ້າເລີຍ ບໍ່ ມາກິນທາງໜ້າຫວາ ກິນທາງໜ້າ ກິນທາງໜ້າ ເອົາໄປບັດນີ້ ພີ່ນ້ອງເອີຍ ທັງແມ່ອັນເມຍ ຫຼືວ່າເມຍອ້າຍໝື່ນ ເພິ່ນກໍເອົາໄປລະເກັບ ເຈົ້າຂອງເນາະ ແມ່ນແຫຼະ ເອົາ ສູ້ໆ ຈັກໜ້ອຍເນາະ ພັກຜ່ອນ ກິນເຂົ້າມັນໃຫ້ ພໍກະໃຫ້ກະເພາະຍ່ອຍໜ້ອຍໜຶ່ງຈັ່ງອອກເນາະ ໂດຍ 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 ແມ່ນແຫຼະ ມັນຈັ່ງບໍ່ເມື່ອຍ ໂດຍ ພຸ້ນພີ່ນ້ອງເອີຍ ຖ້າວ່າອອກມາແບບຊີ້ມັນກໍມ່ວນໄດ້ ຫຼາຍຄົນເຕັມລົດແມ່ນບໍ່? ໂດຍ ໂດຍ ໂດຍເນາະ ນີ້ພີ່ນ້ອງເອີຍ ບັດນີ້ຊິພາໄປ ຮະ ອັນນີ້ນ້ອງເມຍບໍ່ນີ້? ໂດຍ ແມ່ນກໍແມ່ນໝົດນີ້ ແມ່ນເບິດນີ້? ໂດຍ ແມ່ນ ຄົນໃດເດນ້ອງເມຍ ຊີ້ດູ. ອັນນີ້ກໍແມ່ນບໍ່ນີ້? ແມ່ນໝົດ. ໜ້າຄືກັນເນາະ ຕະມຸຕະມິ. ໂດຍ. ພີ່ນ້ອງເອີຍ. ໜ້າມັນບໍ່ງາມນະ. ຮະ? ໜ້າບໍ່ງາມ. ງາມຕົວນັ້ນ. ອັນນີ້ກໍແມ່ນນະ ນ້ອງ ແມ່ນ ນ້ອງເຈົ້າບໍ່? ແມ່ນ. ຊື່ຈັ່ງໃດນີ້? ອາແວນ. ຮະ? ອາແວນ. ອາແວນ. ໂດຍ. ອັນນັ້ນເດ້ນະ? ມອນ. ມອນ. ແລ້ວອັນນີ້ເດ້ ຫົວຫຍອງໆນີ້ ວ່າຫຍອກເພິ່ນ. ຮະ? ອາຈອດ. ອາຈອດ. ອໍ ເອົາ ພີ່ນ້ອງເອີຍ ບາດນີ້ ງົບປະມານກະມີແຕ່ຊຸມເຈົ້າເດີ. ໂດຍໆໆ. ບັດນ້ອງເຈົ້ານີ້ຄືຊິ ໂອ້ ຕາຍແລ້ວພີ່ນ້ອງເອີຍ. ໂດຍ. ລຳບາກໃຈ ບໍ່ມີງົບຊື້ໃຫ້ໃດ. ໂດຍໆ. ເດີ ກໍຊິຊື້ໃຫ້ແຕ່ຊຸມເຈົ້າຄົນລະສອງໂຕໜຶ່ງ ເພິ່ນໃຫ້ມາກະເດີ. ໂດຍ. ນີ້ພີ່ນ້ອງເອີຍ ນ້ອງເພິ່ນ ນີ້ແຫຼະ. ເອົ້າ ໂອເຄເນາະ. ໂດຍໆໆ. ດຽວເຮົາຊິໄປຊື້ອັນນັ້ນເລີຍພີ່ນ້ອງເອີຍ ຈັກໜ່ອຍເນາະ ໄປຊື້ບານປະຕູ. ໂດຍໆ. ບານປະຕູ ຈ່າຍຄ່າບານປະຕູແລ້ວ ເຮົາກໍຊິໄດ້ຈົບຄລິບ ແລະ ຕໍ່ຄລິບກັນໄປຊື້ເສື້ອຜ້າເລີຍເນາະ. ແມ່ນແຫຼະ. ໂອເຄພີ່ນ້ອງເອີຍ ໄປພົບພໍ້ກັນຢູ່ອັນບ່ອນທີ່ເຮົາຊິຊື້ບານປະຕູວົງກົບເນາະ. ໂດຍໆ. ໂອເຄພີ່ນ້ອງເອີຍ ບາດນີ້ກໍຊິໄດ້ອອກເດີນທາງໄປຊື້ວົງກົບບານປະຕູພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ທັງອ້າຍໝື່ນ ແລະກະຄົນທີ່ມານຳກັນ ຜູ້ທີ່ 10 ກວ່າຄົນພີ່ນ້ອງເອີຍ. ປາດໂທ້ ບໍ່ໄດ້ທຳມະດາ. ໂອ້ຍ ຈະອອກເດີນທາງແລ້ວບາດນີ້. ໄປບາດນີ້. ໂອເຄ ໄປເຈີກັນຢູ່ຮ້ານນັ້ນນະເດີ ເຟີນິເຈີ ບ່ອນທີ່ເຂົາເຮັດວົງກົບບານປະຕູພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ວ່າລະກໍຊິໄດ້ໄປເອົາລົດຈັກກ່ອນ. ພີ່ນ້ອງເອີຍ ຜູ້ລົດໄຖຊິເພິ່ນກະ ຄົນເຕັມລົດເລີຍພີ່ນ້ອງເອີຍ. ເວລາຊິເພິ່ນເຂົ້າເມືອງກໍວ່າຊີ້ແຫຼະພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ບ່ອນຊື້ວົງກົບບານປະຕູ. ຮອດບ່ອນຊື້ແລ້ວພີ່ນ້ອງເອີຍ ແລ້ວເຮົາກໍຊິລົງໄປອັນນັ້ນກ່ອນພີ່ນ້ອງເອີຍ ໄປສອບຖາມອັນວົງກົບບານປະຕູກ່ອນ ໃຫ້ອ້າຍໝື່ນລົງມາ ມາອ້າຍໝື່ນ ມາເລືອກເອົາ. ມາເລືອກ ມາເລືອກ ອັນນີ້ເອົາບານປະຕູບານໃຫຍ່ນີ້ບໍ່ ເນາະ ເອົາໂຕນີ້ແຫຼະນີ້ ໂຕນີ້ກໍ ໂຕນີ້ແຫຼະບານໃຫຍ່ນີ້ ມີບໍ່ວົງກົບ? ວົງກົບ ພຸ້ນເດ້ ພໍດີເລີຍນີ້ ເອົາວົງກັບບານນີ້ ອັນໜຶ່ງ ເລືອກເອົາເລີຍ ຖືກກັນບໍ່? ເທົ່າໃດນະ? ວັດເບິ່ງ ຊິຊື້ໄປເລີຍໄດ໋ນີ້. ແລ້ວຊິຊື້ກ້ອນຫຼອກ ກ້ອນຫຼອກຫຍັງນຳແດ່ພີ່ນ້ອງເອີຍ ເດີເພິ່ນໃສ່ ຫຶ ຖືກບໍ່ວົງກັບບານນະ? ຮະ? ໃຫ້ລາວເລືອກ ຊິເອົາໂຕໃດ? ເລືອກເອົາໂລດ ເອົາເລືອກເອົາ ເອົາໂຕນີ້ລະ ອັນນັ້ນລະ ເອົາຂັດອອກ ເອົາໂຕນີ້ເນາະ ໂດຍ ອ້າຍໝື່ນເພິ່ນກໍຊິເອົາພີ່ນ້ອງ ໂຕນີ້ແຫຼະ ເພິ່ນກໍຊິຂັດໃຫ້ເນາະ. ຂັດບໍ່? ໂດຍ. ເອີ ຂັດໃຫ້ມັນລຽບນັ້ນແຫຼະ. ພໍບໍ່? ຂັດບໍ່ຂ້າງໃນນີ້? ເອີ ຂັດມັນຈັ່ງເຫຼື້ອມ. ບໍ່ເຄີຍເຫັນບໍ່? ຊິໃຫ້ເພິ່ນເອົາຂຶ້ນເລີຍພີ່ນ້ອງເອີຍ. ທັງເບິດມັນກໍຊິຖືກຢູ່ໝ່ອງລ້ານໜຶ່ງນີ້ແຫຼະພີ່ນ້ອງ. ລ້ານໜຶ່ງກັບ 30 ພັນ ແຕ່ຊິຕໍ່ເພິ່ນພີ່ນ້ອງເອີຍ ບໍ່ຮູ້ວ່າຊິຕໍ່ໄດ້ຫຼືບໍ່ເນາະ. ນີ້ ເອົາຂຶ້ນລົດແລ້ວບັດນີ້. ນີ້ພີ່ນ້ອງ ນີ້ ລາວຊິຊື້ອັນນັ້ນໃຫ້ເນາະ ໄລ່ກ້ອນໃຫ້ເນາະ. ໂດຍ. ກ້ອນລັອກພີ່ນ້ອງເອີຍ ບານພັບ. ເອີ ເອົາ ໂອເຄ ບັດນີ້ຂຶ້ນໄປເລີຍ. ຊິນັ່ງໄດ້ບໍ່ລະບັດນີ້? ມາຍານະ ຫ້ຳບໍ່? ເຂົ້າ ເຂົ້າ. ໂອ້ ໃຜຊື້ນີ້? ເຂົ້າ ເຂົ້າ. ອໍ ເຈົ້າຊື້ບໍ່? ໂອ້ ເອົາ ໂອເຄ ອັນນ່າ ອັນນັ້ນເລີຍ. ຂຶ້ນບັດນີ້ ຂຶ້ນເບິ່ງດູມັນຊິ ອັນນ່າ ໄດ້ຢູ່ບໍ່? ທາງວາລາກໍຊິໄດ້ຈົບຄລິບນີ້ກ່ອນພີ່ນ້ອງເອີຍ ແລ້ວກະຊິໃຫ້ຊຸມເພິ່ນຂອບບຸນຂອບຄຸນທາງອັນອ້າຍດອນເນາະ ຈາກທາງອາເມລິກາພີ່ນ້ອງນະ ສອງອັນຜົວເມຍເພິ່ນເນາະພີ່ນ້ອງ ຫຼືວ່າທາງອັນອ້າຍທາງເອື້ອຍເພິ່ນພີ່ນ້ອງເອີຍ ຢູ່ທາງອາເມລິກາເນາະ. ໂອເຄພີ່ນ້ອງເອີຍ ແລ້ວກະຊິໄດ້ຈ່າຍເງິນເລີຍເນາະ ຊິຈ່າຍເງິນແລ້ວກະຊິໃຫ້ຊຸມເພິ່ນຂອບບຸນຂອບຄຸນເນາະ. ບາດນີ້ກະຊິຈ່າຍຄ່າວົງກົບບານປະຕູເພິ່ນກ່ອນນະ ລ້ານໜຶ່ງເດີ. ນັບເບິ່ງ ໂອເຄ ໂດຍ ໂດຍ ອັນນ່າ ອ້າຍໝື່ນ ໄປຂຶ້ນລົດແລ້ວໄປຮ້ານຈີນເດີ. ໂດຍ ເອົາສັງກະສີ ເພາະວ່າເຈົ້າຊິເອົາອີກຈັກແຜ່ນ? ເອົາປະມານແປດແຜ່ນ. ໂອເຄ ແປດແຜ່ນ ແລ້ວກໍຊິຊື້ອັນນ່າບານພັບເນາະ. ໂດຍ ອັນນ່າ ບານພັບ ແລ້ວກະກ້ອນລັອກບານປະຕອກປະຕູໃຫ້ຫຍັງເນາະ. ໂດຍໆ ກ້ອນລັອກບານປະຕູນີ້ແຫຼະ. ໄປຮ້ານພຸ້ນເລີຍພີ່ນ້ອງເອີຍ ໄປເຈີກັນຢູ່ຮ້ານພຸ້ນແຫຼະ. ພີ່ນ້ອງເອີຍ ກໍຮອດໝົງສັງກະສີແຫຼະ. ເອົາຈັກຟຸດ? 6 ຟຸດ. 6 ຟຸດ. ເອົາຫົກແຜ່ນ. ເອີຍ ຈັກແຜ່ນນະ? ແປດແຜ່ນ. ເຈົ້າເອົາ ນີ້ພີ່ນ້ອງເອີຍ ສ່ອງໆຢູ່ ຢືນເບິ່ງ. ຖອດມາ. ຫຼົບ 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 ຫຼົບ. ຊິມ້ວນບໍ່? ມ້ວນເອົາບໍ່ ຫຼືແນວໃດ? ມ້ວນເອົານະ ມ້ວນເອົາ ຫຼືຊິໄປປູໃສ່ຫັ້ນເລີຍ? ນີ້ໄປສອດໃສ່ຫັ້ນເລີຍກໍໄດ້ຫາ ຫຼືຊິມ້ວນເອົາກໍແລ້ວແຕ່. ມ້ວນແລ້ວກໍມັດເອົານີ້. ຊ່ອຍກັນພີ່ນ້ອງເອີຍ ຊ່ວຍເບິ່ງກັນນະ. ຕັດບໍ່ຂາດບໍ່ຫະ? ໂອ້ ຕັ້ງໄກເດ້. ເບິ່ງກ່ອນ ຕັດໃຫ້ລອງເບິ່ງ. ໂອ້ ໄດ້ແລ້ວຫວາ? ເອົາດູ ໝູນ ເອົາ ແນວໃດບາດນີ້ ບໍ່ຂາດ ກັນໄກກັບພີ່ນ້ອງເອີຍ ເບິ່ງດູ ມັດ ມັດ ໄມ້ ມືໄປຖືກຫຍັງມືຫະ? ຖືກຕອກແກງລົດ. ຮະ? ຖືກຕອກແກງລົດ. ແກງລົດ. ໂດຍ. ຂາດເລີຍບັດເນາະ. ແມ່ນແຫຼະ. ເອົາ ມັດ ໄປເອົາບານພັບໄປ ບານພັບປະຕູຫັ້ນແຫຼະ. ບານພັບສາມອັນເນາະ ເອົາອັນໃຫຍ່ໆເລີຍ. ເອົາບານພັບອັນນີ້ຢູ່ໃສ? ບານພັບລະ. ເອົາອັນໃຫຍ່ເລີຍກໍໄດ້. ບານພັບ ເບິ່ງ ນີ້ບໍ່? ບໍ່ ເອົາໄປ ບານພັບປະຕູ. ອັນນີ້ມີແຕ່ກະແຈ. ອັນນັ້ນແຫຼະຢູ່ ເອົາໂຕງາມໆແດ່ ໂຕໃຫຍ່ໆ ເບິ່ງ ຊິຫາງາມໃຫ້. ໂຕນີ້ກໍເອົາເດີນີ້ ອັນນີ້ອັນໜຶ່ງນີ້ ໂດຍ ອັນນີ້ອັນໜຶ່ງເນາະນີ້. ໂຕມີຫົວແຫຼມໆ ເບິ່ງດູ ໂຕງາມກວ່ານີ້ມີບໍ່? ໂຕຈັບມືຈັບນຳກໍໄດ້ ເອົາເດີ. ຫັ້ນແຫຼະ. ອັນນີ້ແຫຼະ ເອົາໃຫຍ່ສຸດເລີຍແຫຼະ. ໃຫຍ່ບໍ່? ເອົາສາມອັນພໍ. ແລ້ວກະມືຈັບນີ້ ເອົາຄູ່ໜຶ່ງ ໃຫ້ເພິ່ນເອົານັອດໃຫ້. ຈັບຢູ່ໃສນີ້? ບໍ່ແມ່ນບໍ່ ຕົວນີ້ນະ. ເອົາໂລດນັອດມັນ ໃຫ້ເພິ່ນເອົາໃຫ້. ຈັບໃສ່ ນັບໃສ່ ນັບໃຫ້ມັນຄູ່ກັນນີ້. ເບິ່ງ 2 4 6 8 10 12 4 16 8 20 22 24 2 26 28 30 32 34 36 38 38 ໂຕ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໃສ່ຖົງນີ້. ຈະນັບເບິ່ງ ອັນນັ້ນ 38 ໂຕ. ເອົາສະເປົາລົດຈັກມາຊິ. ຫ້າ ສີ່ 43 ພັນ. ເທົ່າໃດຕິ? 43 ພັນ 43 ພັນ. ບໍ່ແມ່ນແຖມກັບໂຕນີ້ບໍ່? 30 ປາ 30 ປາ 40 ປາ 60 ປາ 60 ປາ ໂຕນີ້ 88. 80. ໂຕນີ້ 30 ນີ້ 88 ໂຕນີ້. ທັງເບິດເທົ່າໃດນະ? 88 ພັນ. 88 ສັງກະສີຈັກແຜ່ນ? ສັງກະສີແປດແຜ່ນ. ແປດແຜ່ນເນາະ. ອັນນີ້ 88 ພັນເນາະ. ໂອເຄ ສັງກະສີແປດແຜ່ນ 6 ຟຸດ 30 ແຜ່ນລະ 30 ແຜ່ນລະ 30 ພັນ. 88 ກະວ່າແປດແຜ່ນເນາະ ແມ່ນບໍ່? ເອີ ແປດແຜ່ນ. 328 ພັນ. 300,000. 328. 328,000. ນີ້ພີ່ນ້ອງເອີຍ ອັນນີ້ 350,000 ເດີ. ເຈົ້າທອນອັນ 22 ພັນ. ໂອເຄ. ແຕ່ວ່າຍາກກັນ ຍາກກັນ ຈັ່ງໃດກໍຄືເກົ່າ. ເອົາ ພີ່ນ້ອງເອີຍ ຂອບໃຈເດີ. ອ່ະ ບາດນີ້ ຕະປູອີກເນາະ. ໂດຍໆ ເອົາຕະປູອີກຈັກໂລນີ້. ເອົາຕະປູໂລໜຶ່ງ. ເອົາອີກໂລໜຶ່ງ ໂລໜຶ່ງ ໂລໜຶ່ງ ເອົາອີກໂລໜຶ່ງ. ເອົາຕະປູໂລໜຶ່ງ. ຕະປູອີກພີ່ນ້ອງເອີຍ ຕະປູຍັງບໍ່ພໍ ເອົາໂລໜຶ່ງ. ແລະ ອັນນີ້ເດ້ ຕະປູອັນນີ້ເດ້ ພໍບໍ່? ພໍແລ້ວ. ເອີ ພໍແລ້ວເນາະ. ໂອເຄ ໂຕໃດບໍ່ພໍບອກເດີ. ຄ່າຕະປູອີກ 50 ເນາະ. ອ່ະ ເຂົ້າໃຈ. ຮະ? 10 ພັນ. ເອົາບໍ່? ເອົາສອງເສັ້ນ ເອົາໂລດ. ເອົາເຮັດແນວຕາກຜ້າບໍ່? ໂຕ 15 ພັນ. ເອົາອີກຊະ ຊື້ທີລະຢ່າງລົງໃນບາດນີ້ ພໍດີ 20 ພັນເນາະ. ເອົາ ຂາດເຊືອກສອງມ້ວນພໍດີເລີຍ. ເອົາໄປເກັບໄວ້ພຸ້ນເດີ ເອົາຂຶ້ນລົດເບິດເລີຍ ໃສ່ຖົງເອົາໄວ້. ນີ້ພີ່ນ້ອງເອີຍ ກໍຖືວ່າພາລະກິດອັນຂອງທາງອັນຜູ້ໃຫຍ່ທາງອັນ USA ກໍຄືທາງອ້າຍດອນເນາະ ແລ້ວກໍທາງແມ່ອັນນ່ານ້ອຍເນາະ ພີ່ນ້ອງເອີຍ. ດຽວກໍຊິໄດ້ອັນນ່າ ຈົບຄລິບນີ້ກ່ອນພີ່ນ້ອງ ຈະໃຫ້ເພິ່ນຂອບຄຸນຂອບຄຸນເນາະ ທາງອັນຜູ້ໃຫຍ່ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ກໍຊິໃຫ້ເພິ່ນຂອບຄຸນຂອບຄຸນທາງຜູ້ໃຫຍ່ເນາະ ກໍຄືທາງອັນອ້າຍດອນເນາະ ຢູ່ທາງອາເມລິກາພີ່ນ້ອງເອີຍເນາະ ພ້ອມຄອບຄົວເພິ່ນພີ່ນ້ອງເອີຍ. ເພິ່ນກໍອຸປະຖຳຄ້ຳຊູຊ່ວຍເຫຼືອເນາະ ສົມທົບອັນຊ່ວຍເຮືອນອ້າຍໝື່ນເນາະ. ໂດຍໆ ຊື້ ບໍ່ວ່າຈະເປັນອັນຕະປອກຕະປູ ສັງກະສີເນາະ ພີ່ນ້ອງເນາະ. ໂດຍ ເຈາະນ້ຳບາດານແດ່ພີ່ນ້ອງເອີຍ ອັນນ່າ ສົມທົບເຂົ້າໄປໃນການເຊົ່າລົດເນາະ ແຕ່ວ່າ ໂດຍ ເຈາະນ້ຳກໍເປັນຂອງແມ່ຕູ້ USA ເນາະ ແຕ່ວ່າເພິ່ນກໍສົມທົບໃສ່ເລັກໆນ້ອຍໆເນາະ. ກໍຄື ແລ້ວກໍຊື້ບານປະຕູ ປະຕູນີ້ກໍລ້ານໜຶ່ງເນາະ. ໂດຍ ແລ້ວກໍຊື້ອັນສັງກະສີ ແລ້ວກໍບານພັບເນາະ. ໂດຍ ກໍພໍດີມັນຖືກຢູ່ ໂດຍ ອັນນ່າ ອັນ 300,000 ກວ່າ 400,000 ເນາະ 400,000 ກວ່າຕອນນີ້ເນາະ. ບາດນີ້ເງິນໃນສ່ວນທີ່ເຫຼືອເດີ ເຮົາກໍຊິຖ້າເບິ່ງເຈົ້າເຮັດເຮືອນອີກ ຖ້າມັນບໍ່ພໍໂຕໃດກໍຈັ່ງບອກມາອີກເດີ. ໂດຍ ອ່ະ ໂອເຄ ຂອບຄຸນຂອບຄຸນເພິ່ນ ຂອບອົກຂອບໃຈເພິ່ນຢູ່ທາງອັນອາເມລິກາພຸ້ນເດີ. ຂອບຄຸນທີ່ຊ່ວຍເຫຼືອເຮົາ. ໂດຍ ໃຫ້ອາຍຸໝັ້ນຍືນ. ໂດຍ ໃຫ້ລ່ຳໃຫ້ລວຍ. ໂດຍ ເນາະ ນັ້ນແຫຼະ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ໂດຍ ອາຍຸໝັ້ນຍືນ. ສາທຸເນາະ ສາທຸ ໂມທະນາບຸນນຳອ້າຍເພິ່ນເນາະ. ໂດຍ ໃຫ້ເພິ່ນຢູ່ດີມີແຮງພີ່ນ້ອງ. ທາງອ້າຍໝື່ນກະຄອບຄົວກະເວົ້າບໍ່ຄ່ອຍເກັ່ງປານໃດພີ່ນ້ອງເອີຍ. ນີ້ແຫຼະ ທາງວາລາກະຕ້ອງຂໍໂທດຂໍອະໄພນຳເພິ່ນເນາະ. ໂດຍ ກໍຂໍໃຫ້ທັງອ້າຍ ແລະກະເອື້ອຍ ຫຼືວ່າທັງຄອບຄົວເພິ່ນໃຫ້ຢູ່ດີມີແຮງ ບຸນຄ້ຳນຳຊູເນາະ. ໂດຍ ອາຍຸໝັ້ນຂວັນຍືນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບເນາະ. ສາທຸ ມີແຕ່ຄວາມສຸກຄວາມຈະເລີນເນາະ ລ່ຳລວຍເງິນທອງເນາະ. ໂດຍ ສາທຸ ບຸນຮັກສາ ເທວະດາຄຸ້ມຄອງເພິ່ນທັງສອງເນາະ. ສາທຸ ໂມທະນາບຸນນຳ ສາທຸ ສາທຸເນາະ. ໂອເຄ ຄລິບນີ້ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ ແລະກະຄລິບຕໍ່ໄປກະຊິພາເພິ່ນໄປຊື້ເສື້ອຜ້າເດີ ຊື້ເສື້ອຜ້າເນາະ. ໂດຍ ແມ່ນລະ ແລະກະອີກຄລິບຕໍ່ໄປກະຊິພາໄປຊື້ຜ້າຫົ່ມ ມີຫຍັງ ອັນນ່າ ວ່າຈະເປັນສາດ ມຸ້ງ ໝອນ ຜ້າຫົ່ມເນາະ. ໂດຍ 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 ເປັນຂອງອັນທາງແມ່ຕູ້ ແລ້ວກະຂອງທາງແມ່ແກ້ວເນາະ. ໂດຍ ແມ່ທ່ອນແກ້ວ USA ເນາະ. ໂອເຄ ໄປພົບພໍ້ກັນຄລິບໜ້າພີ່ນ້ອງເອີຍ. ຄລິບນີ້ກໍຊິໄດ້ຂໍຕົວລ່ຳລາໄປກ່ອນເນາະ. ຄລິບໜ້າກໍຍັງຊິພາເພິ່ນໄປຕໍ່ພີ່ນ້ອງເອີຍ. ໂອເຄ ບາຍບາຍ.